ມື້ນັ້ນບໍ່ມີອາຫານໃຫ້ກິນເລີຍ. ໂອ້ຍ ສະມາຫິວແທ້ເນາະ. ໂອ້ຍ ກິນເດັກນ້ອຍມື້ນີ້ບໍ່ ຄືກິນກັນນະ. ແລ້ວໜໍ່ກ້ວຍກໍຫາໄປຈັ່ງໃດກໍບໍ່ເຫັນ. ໂອ້ ສະມາບໍ່ມີຂອງກິນແທ້ເນາະ. ໂອ້ຍ ຫິວແທ້ເນາະ. ແຕ່ວ່າໃນຕົ້ນໄມ້ອັນໜຶ່ງ ເທິງຍອດໄມ້ ກໍມີໜອນນ້ອຍຢູ່ໂຕໜຶ່ງຄານຢູ່ ກະດຶບ ກະດຶບ ກະດຶບ. ນົກນ້ອຍຫຼຽວເຫັນໜອນນ້ອຍກໍບິນລົງມາທັນທີ. ໂອ້ ໜອນນ້ອຍ ຂ້ອຍຊິກິນເຈົ້າດຽວນີ້ລະ. ໂອ້ ເຈົ້າສະມາງາມແທ້ເຈົ້ານົກ. ໜອນນ້ອຍຄິດວ່າຍົກຍ້ອງຊົມເຊີຍນົກມັນຊິບໍ່ກິນ. ກໍງາມອີ່ຫຼີຕົວະເນາະນີ້. ງາມບໍ່? ງາມບໍ່? ງາມ. ໂອ້ຍ ແຕ່ວ່າງາມ ຂ້ອຍກໍຫິວ ຂ້ອຍກໍຊິກິນເຈົ້າດຽວນີ້ລະ. ເອີ ແລ້ວນົກນ້ອຍກໍຄິດໄດ້ ກ່ອນທີ່ເຈົ້າຊິກິນຂ້ອຍ ເຮົາມາຫຼິ້ນທາຍນິທານປິດສະໜາກັນບໍ່? ທາຍປິດສະໜາກັນ. ເອົ້າ ຊິມາຫຼິ້ນຢູ່ບໍ່? ຂ້ອຍຫິວເດ້ ກິນເຈົ້າດີກວ່າ ກ່ອນຈະໄປຫຼິ້ນ. ເອົາ ຫຼິ້ນນາ ຫຼິ້ນນາ. ເອົາ ຫຼິ້ນກໍຫຼິ້ນ. ເອົາ ແລ້ວນົກນ້ອຍກໍບອກວ່າຊິຖາມຄຳຖາມຢູ່ສາມຄຳຖາມ ຖ້າແມ່ນວ່ານົກນີ້ຕອບໄດ້ໜຶ່ງຄຳຖາມ ຊິໃຫ້ກິນໜອນໄດ້ ແຕ່ວ່າຖ້າຕອບບໍ່ໄດ້ເລີຍແມ້ແຕ່ຄຳຖາມດຽວ ຊິບໍ່ໄດ້ກິນ. ຕົກລົງບໍ່? ຕົກລົງ ຕົກລົງ. ແລ້ວໜອນນ້ອຍກໍຖາມບັນຫາເປັນສຽງເພງເລີຍທີດຽວ. ຫວານເອີຍ ຫວານເອີຍ ຫວານໃດ? ຄວາມຫວານນັ້ນຄືອັນໃດ? ຖາມອີກເທື່ອໜຶ່ງ ຈື່ໄດ້ບໍ່? ເອົາ ພ້ອມກັນເລີຍເດີ ບັດນີ້ພ້ອມກັບພີ່ເລີຍ ໜຶ່ງ ສອງ ສາມ. ຫວານເອີຍ ຫວານເອີຍ ຫວານໃດ? ຫວານເອີຍ ຫວານເອີຍ ຫວານໃດ? ຄວາມຫວານນັ້ນຄືອັນໃດ? ໂອ້ຍ ຈັ່ງແມ່ນຄຳຖາມເຈົ້າມັນງ່າຍເນາະ. ງ່າຍບໍ່? ງ່າຍບໍ່? ໝູ່ເຈົ້າຕອບໄດ້ບໍ່? ເອົາ ຕອບມາເບິ່ງ ເອົາ ຕອບເບິ່ງ ເອົາ. ຫວານເອີຍ ຫວານເອີຍ ຫວານໃດ? ຫວານເອີຍ ຫວານເອີຍ ຫວານໃດ? ຄວາມຫວານນັ້ນຄືນ້ຳເຜິ້ງ. ຖືກ ເຈົ້າວ່າຖືກບໍ່? ນ້ຳເຜິ້ງຫວານບໍ່? ຫວານ ຫວານທີ່ສຸດນ້ຳເຜິ້ງນະ. ແມ່ນບໍ່ນ້ຳເຜິ້ງ? ເສຍໃຈນຳ ເຈົ້າກິນຂ້ອຍບໍ່ໄດ້. ເອົ້າ ມັນບໍ່ຖືກ ບໍ່ຖືກ. ມັນຊິຕົວະ ມັນຊິຫຼິ້ນກົນນຳເຮົາບໍ່? ເອົ້າ ຂໍ້ທີສອງ ຖາມມາເບິ່ງ. ນົກກໍມີໂອກາດຢູ່ສອງໂອກາດ. ບາດນີ້ໜອນກໍໄດ້ຖາມຄຳຖາມທີສອງເດ້. ພ້ອມຫຼືຍັງເຮົາ? ອ້າວ ເໝັນເອີຍ ເໝັນເອີຍ ເໝັນໃດ? ເໝັນເອີຍ ເໝັນເອີຍ ເໝັນໃດ? ຄວາມເໝັນນັ້ນຄືອັນໃດ? ອີກຮອບໜຶ່ງ. ເໝັນເອີຍ ເໝັນເອີຍ ເໝັນໃດ? ເໝັນເອີຍ ເໝັນເອີຍ ເໝັນໃດ? ຄວາມເໝັນນັ້ນຄືອັນໃດ? ຕັ້ງແຕ່ນ້ອຍໆ ໄດ້ຍິນກໍວ່າ ໂອ້ໂຫ ສະມາງ່າຍອີກແລ້ວ. ເຈົ້າຕ້ອງເສັດຂ້ອຍແນ່ນອນເລີຍ. ຄຳຕອບງ່າຍໆ ເຈົ້າຕອບໄດ້ບໍ່? ເໝັນເອີຍ ເໝັນເອີຍ ເໝັນໃດ? ເໝັນເອີຍ ເໝັນເອີຍ ເໝັນໃດ? ຄວາມເໝັນກໍຄືຊາກສົບ ຊາກສົບ ສົບງົວ ສົບຄວາຍ ສົບໝາ ຕາຍໝົດ. ເໝັນບໍ່? ເໝັນໝົດ. ບໍ່ຖືກ ເຈົ້າບໍ່ໄດ້ກິນຂ້ອຍ. ອີຫຍັງມັນຊິເໝັນກວ່ານັ້ນອີກ? ຍັງມີເໝັນກວ່ານັ້ນ. ເອົາ ໂອກາດສຸດທ້າຍ ຖາມມາເບິ່ງ. ໂອກາດສຸດທ້າຍເນາະ. ເອົາເດີ ຖ້າແມ່ນເຈົ້າຕອບບໍ່ໄດ້ ຖ້າແມ່ນຂ້ອຍຕອບໄດ້ນີ້ ຂ້ອຍກິນເຈົ້າທັນທີເລີຍ. ຖ້າແມ່ນເຈົ້າຕອບບໍ່ໄດ້ ຢ່າລືມວ່າເຈົ້າຕ້ອງໜີໄປເດ້. ໄດ້ ແລ້ວກໍບໍ່ກັບມານີ້ອີກ. ຂ້ອຍຮັກສາສັນຍາຂ້ອຍ. ໄດ້ເລີຍ. ເອົາ ຕໍ່ໄປ. ຫອມເອີຍ ຫອມເອີຍ ຫອມໃດ? ຫອມເອີຍ ຫອມເອີຍ ຫອມໃດ? ຄວາມຫອມນັ້ນຄືອັນໃດ? ໂອ້ຍ ຄຳວ່າຄວາມຫອມນີ້ ຜູ້ໃດກໍຮູ້ເນາະ ເຈົ້າຮູ້ບໍ່? ເອົາ ຕອບເບິ່ງດູ. ຫອມເອີຍ ຫອມເອີຍ ຫອມໃດ? ອິນທະວາ ໂອ້ຍ ຫອມໝົດນັ້ນ ແມ່ນບໍ່? ເສຍໃຈນຳເດີ ບໍ່ຖືກຊ້ຳ. ເອົ້າ ໜອນກໍປອດໄພເດີ ແຕ່ວ່ານົກບໍ່ຍອມ ນົກບອກວ່າໃຫ້ຕອບມາເບິ່ງວ່າ ຕອບມາເບິ່ງ ເຈົ້າຄືຈັ່ງ ບໍ່ແມ່ນເຈົ້າຕົວະຫຼອກຂ້ອຍບໍ່? ຄຳຕອບຂອງເຈົ້າບໍ່ຖືກ. ເອົ້າ ພວກເຮົາຕອບເດີ. ເອົາ ເລີ່ມຕົ້ນດ້ວຍຄຳຖາມວ່າຈັ່ງໃດກໍ ຖາມຫຍັງກໍ? ຫວານ ຫວານເອີຍ ຫວານເອີຍ ຫວານໃຈ ຫວານເອີຍ ຫວານເອີຍ ຫວານໃຈ ຄວາມຫວານນັ້ນຄືຄວາມເວົ້າ ຄວາມພູດ. ເອົ້າ ຄືເວົ້າມັນຊິຫວານໄດ້ຈັ່ງໃດ? ພວກເຈົ້າຮູ້ບໍ່ວ່າ ຖ້າພວກເຈົ້າກິນນ້ຳເຜິ້ງ ມັນໝົດໄປແລ້ວໃນທ້ອງເຈົ້າກໍບໍ່ຫວານ, ແຕ່ວ່າຖ້າແມ່ນໃຜເວົ້າມ່ວນ ມັນກໍຊິຫວານຢູ່ໃນໃຈ ຢູ່ໃນຄວາມຊົງຈຳຂອງເຈົ້າຕະຫຼອດໄປ. ເຈົ້າເຊື່ອບໍ່? ແມ່ນຄືໜອນນ້ອຍວ່າບໍ່? ແມ່ນບໍ່? ແມ່ນບໍ່? ແມ່ນເນາະ. ທີ່ແມ່ນເຮົາເວົ້າຫວານ ຄົນກໍຈຳເຮົາໄດ້ ຈຳໜ້າເຮົາໄດ້ ເຮົາກໍຊິເປັນຄົນອ່ອນຫວານຂຶ້ນ. ແມ່ນ ເອົ້າ ເຫັນດ້ວຍ ເຫັນນຳ ເຫັນນຳ. ເອົາ ບາດ ຂໍ້ທີສອງ ຂໍ້ທີສອງເປັນຫຍັງເກາະ? ເໝັນ ເໝັນເອີຍ ເໝັນເອີຍ ເໝັນໃດ ເໝັນເອີຍ ເໝັນເອີຍ ເໝັນໃດ ຄວາມເໝັນນັ້ນຄືຄວາມເວົ້າ. ຄວາມເວົ້າອີກ ເອົ້າ ເວົ້າມັນເປັນຈັ່ງໃດ? ຄວາມເວົ້າທີ່ເໝັນກໍຄືຄວາມເວົ້າເປັນແບບໃດ? ໄມ່ເພາະ ພູດບໍ່ມ່ວນ. ເວົ້າບໍ່ມ່ວນ. ເວົ້າບໍ່ມ່ວນ ໃຜໄດ້ຍິນກໍ ໂອ້ ບໍ່ຢາກຟັງເລີຍ ເໝັນ ບໍ່ຢາກເຂົ້າໃກ້. ອັນນີ້ຖືກບໍ່? ເຮົາກໍຄິດວ່າ ແມ່ນຄືຈັ່ງຄວາມໜອນວ່າ ຖ້າແມ່ນເຮົາເວົ້າກູ ເວົ້າມຶງ ເວົ້າບັກຫ່າອີຫ່າ ກໍບໍ່ດີ. ຢ່າເວົ້າ. ພວກເຈົ້າຢ່າເວົ້າເດີ ມັນຄົງເໝັນແທ້ ເຮົາກໍຊິເປັນຄົນໜ້າບໍ່ດີນະ. ເອົາ ຕໍ່ໄປ ອີກນຳ ອີກນຳ. ຄຳຖາມສຸດທ້າຍ ຖາມວ່າ ຫອມ ເອົາ ພ້ອມຫຼືຍັງ? ຫອມເອີຍ ຫອມເອີຍ ຫອມໃດ ຫອມເອີຍ ຫອມເອີຍ ຫອມໃດ ຄວາມຫອມນັ້ນຄືຄວາມດີ. ຄວາມດີ ເອົາ ອະທິບາຍເລື່ອງຄວາມດີ. ຄວາມດີວ່າ ຖ້າແມ່ນເຈົ້າເຮັດດີ ໃຜກໍໄດ້ຍິນ ໄດ້ຍິນແລ້ວເຂົາກໍຊື່ນຊົມ ເຂົາກໍຫອມ ຊື່ສຽງເຈົ້າກໍຫອມຫວນໄປທົ່ວໄປ. ອັນນີ້ແມ່ນບໍ່? ເອົາ ເຫັນນຳ ເຫັນນຳ. ຖາມຈັ່ງຊັ້ນ ຂ້ອຍຮັກສາສັນຍາຂ້ອຍ ຂ້ອຍຊິບິນໜີໄປ ຂ້ອຍບໍ່ຊິມາກິນ ຂ້ອຍບໍ່ຊິຫາກິນອີກຈັກເທື່ອ. ວ່າແລ້ວນົກນ້ອຍກໍບິນໄປ ບໍ່ກັບມາໃຫ້ເຫັນອີກເລີຍ. ຜຶບ ຜຶບ ຜຶບ. ນິທານເລື່ອງນີ້ກະຈົບລົງ.